ຫຼາຍພີ່ນ້ອງ ອັນຕະລາຍ ອັນຕະລາຍ. ໂອ້ ໄດ້ປານິນພີ່ນ້ອງ ນີ້ ໄດ້ປານິນ ໂອ້ ມັນເສີຍ ຕົງຈອງເລີຍ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະຝັ່ງລາວເຮົາເອງພີ່ນ້ອງ. ມື້ນີ້ເຮົາກະມາຫຼິ້ນນ້ຳເຊັດຄືເກົ່າພີ່ນ້ອງ ນີ້ ມາຫວ່ານແຫແຊ່ແກບກັບຫຼານເຕີດເນາະ. ມື້ນີ້ເຮົາຄືຖືເຂົ້າປຸ້ນແລ້ວກະເຂົ້ານະ ມາກິນນຳວ່າຊິໄດ້ຫຼືບໍ່ ປາຍັງບໍ່ຮູ້ນະ. ນີ້ກະຈະແມ່ນນ້ຳເຊັດພີ່ນ້ອງ ນ້ຳເຊັດ ເຊັດໜຶ່ງພີ່ນ້ອງ. ຊ່ວງນີ້ນ້ຳບົກພີ່ນ້ອງ 7-8 ມື້ມື້ຫຼັງນີ້ ໂອ້ຍ ຝົນຕົກໂຄດເລີຍພີ່ນ້ອງ ບັກແຮງໜຶ່ງ. ນີ້ນ້ຳມັນໃສແລ້ວພີ່ນ້ອງ ຝົນຕົກ. ດຽວເຮົາກະຊິປົນແກບນະພີ່ນ້ອງ ດຽວເຮົາຊິໄປແຊ່ບາດຕຶກແຫ ເຮົາຊິອັດໃໝ່ພີ່ນ້ອງ. ມາ ຝາກຕິດຕາມນຳກັນເດີພີ່ນ້ອງ. ເອົາພີ່ນ້ອງ ນີ້ກະເຮົາຊິຫວ່ານແຫຄັ້ງແລກນະພີ່ນ້ອງ ມາລຸ້ນນຳກັນພີ່ນ້ອງ. ເອົາມາແຫບໍ່ຄັກພີ່ນ້ອງ ໂອ້. ເຮົາກະຊິໄປຕໍ່ວັນໃໝ່ພີ່ນ້ອງ ໄປ. 7-8 ໂຕພີ່ນ້ອງ ເອົາມາແຫ່ຜິດພີ່ນ້ອງ ຄັນແຫ່ຢູ່ເຮືອນ ໂອ້ ຄັກພີ່ນ້ອງ ໃສ່ແລ້ວທັງລົດເອົາອອກພີ່ນ້ອງ. ເອົາ ໄປຕໍ່ບ່ອນໃໝ່ອີກພີ່ນ້ອງ. ພໍໄດ້ຕື່ມໆກັນພີ່ນ້ອງ. ພໍໄດ້ຕື່ມກັນພີ່ນ້ອງ ຫຼາຍບ່ອນກະຄືຊິພໍໄດ້ຢູ່ພີ່ນ້ອງ. ປາຈາດພີ່ນ້ອງ ປາຈາດແຊບໆພີ່ນ້ອງ. ຂອງກິນທີ່ຫາຍາກທີ່ສຸດພີ່ນ້ອງ ເຂົາຂາຍຢູ່ຕະຫຼາດກະແພງພີ່ນ້ອງ. ໄປ ໄປ ໄປ. ເປັນແກບພີ່ນ້ອງ ໃຫຍ່. ແກບເສຍພີ່ນ້ອງ ບໍ່ເຫັນ. ຍອດເລີຍພີ່ນ້ອງ ໃຫຍ່. ປາໃຫຍ່ພີ່ນ້ອງ ປາຕຶກເລີຍ ໃຫຍ່ເລີຍພີ່ນ້ອງ. ບໍ່ໄດ້ ໂອ້ ຫຼາຍເຕີບພີ່ນ້ອງ ບ່ອນນີ້ໃຫຍ່ ເປັນດີໆຕິມືກ້ອງ. ຄັກໆ ບ່ອນນີ້ພີ່ນ້ອງ. ນີ້ພີ່ນ້ອງ ໂອ້ ໃຫຍ່ພີ່ນ້ອງ. ເອົາ ມັນໆໆ ຕົວໃຫຍ່. ບ່ອນນີ້ຕັ້ງໝານພີ່ນ້ອງ. ຈັກໜ້ອຍເຮົາກໍຊິໄດ້ພັກຜ່ອນພີ່ນ້ອງ ຂຶ້ນກິນເຂົ້າພີ່ນ້ອງ. ໄປ ຍັງສາມລູກພີ່ນ້ອງ. ໂອ້ຍ ສະບາຍ. ຫຼາຍເຕີບພີ່ນ້ອງ ໂອ້ ແນວນີ້ດອກມັນມັກຢູ່ພີ່ນ້ອງ. ເຮົາໄດ້ພັກພີ່ນ້ອງ ກິນເຂົ້າ ໂອ້ຍ ຢາກກິນເຂົ້າແຮງ. ນີ້ເຮົາກໍຊິອັນນັ້ນ ລົງເບິ່ງແກບເນາະ ເຮົາຊິຂຶ້ນເທິງເລີຍ. ຕາຍພີ່ນ້ອງ ອັນຕະລາຍ ໂອ້ ໄດ້ປານິນພີ່ນ້ອງ ນີ້ ໄດ້ປານິນ ມັນເສີຍ ຕົ້ມຈົງເລີຍ. ປານິນພີ່ນ້ອງ ໂອ້ ສຸດຍອດອີ່ຫຼີພີ່ນ້ອງ ເຂົ້າອີ່ຫຼີ ໂອ້ ຫຼາຍເວີຍ ສຸດຍອດ ສຸດຍອດ. ສີ່ໂຕແຫຼະ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕແລ້ວພີ່ນ້ອງ ຍັງທັນໝົດນີ້ 11 12 13 ໂຕ 30 ປາຍພີ່ນ້ອງ ສີ່ ຄານນັບແລ້ວນະພີ່ນ້ອງ ຊິບໍ່ໄດ້ຮອດ 50 ປາຍພຸ້ນບໍ່? ໂອ້ ຖືກຮອດປານິນເສີຍພີ່ນ້ອງ. ຢູ່ຈອມມີໝົດ ຖືກຫຼາຍ ຖືກຫຼາຍບັດນີ້. ສຸດຍອດ ສຸດຍອດພີ່ນ້ອງ. ດຽວເຮົາຊິຈີ່ມັນພີ່ນ້ອງ ເຮົາຊິຈີ່ຈັກໜ່ອຍພີ່ນ້ອງ ກິນກັບຕຳເຂົ້າປຸ້ນພີ່ນ້ອງ ຕຳໄວ້ແຕ່ຢູ່ເຮືອນແລ້ວພີ່ນ້ອງ. ມາກິນຢູ່ນ້ຳເຊັດ ບັນຍາກາດດີພີ່ນ້ອງ. ຫຼາຍ ຫຼາຍ ຫຼາກຫຼາຍ. ໂຄດດົນເລີຍພີ່ນ້ອງ ກວ່າຊິແກະອອກໝົດນີ້. ໄປພີ່ນ້ອງ ເຮົາຊິໄປພັກບ່ອນຫັ້ນກິນເຂົ້າກ່ອນພີ່ນ້ອງ ໄປກິນເຂົ້າ ດຽວແລ້ວກິນເຂົ້າໄປຕໍ່. ໄປ. ຕອນນີ້ເຮົາກະຂຶ້ນຈາກນ້ຳແລ້ວພີ່ນ້ອງ. ນີ້ກະຈະແມ່ນມືກ້ອງບ່າວທອງພີ່ນ້ອງນີ້ ຫຼານເອງພີ່ນ້ອງ ຫຼານບ່າວທອງເອງມື້ນີ້ ສ່ວນເພິ່ນເປັນມືກ້ອງໃຫ້ມື້ນີ້ນະ. ປາເຮົາກໍໄດ້ແລ້ວນີ້ພີ່ນ້ອງ ຫວ່ານແຫພີ່ນ້ອງ ແຊ່ແກບນີ້ພີ່ນ້ອງ ປານິນກໍຖືກພີ່ນ້ອງ ປາຈາດໃຫຍ່. ຕອນນີ້ກໍກຳລັງດັງໄຟຢູ່ ດຽວເຮົາຊິປີ້ງນະ ກິນກັບເຂົ້າປຸ້ນນະ. ເຂົ້າປຸ້ນເຮົາກະເອົາມາ ເຂົ້າປຸ້ນເຂົ້າ ໂອ້ຍ ເຂົ້າເຕັມຖົງນີ້. ເປີດເບິ່ງເຂົ້າປຸ້ນຫັ້ນ ຍັງບໍ່ທັນປະສົມພີ່ນ້ອງ ຕຳແຈ່ວແບບໄວ້ເລີຍນະ ມາປະສົມນີ້ ເຂົ້າປຸ້ນນະພີ່ນ້ອງ ມາກິນແບບກາງບັນຍາກາດເລີຍພີ່ນ້ອງ. ໂອ້ຍ ສວຍງົດງາມອີ່ຫຼີ ນີ້ນະ. ດຽວເຮົາກະຊິມາປີ້ງຢູ່ພີ່ນ້ອງ. ເຂົ້າປຸ້ນເຮົາກະປະສົມຮຽບຮ້ອຍແລ້ວພີ່ນ້ອງ ປີ້ງປາກະກຳລັງຊິສຸກພີ່ນ້ອງ. ເອົາ ເຮົາມາກິນເລີຍ ມາກິນນຳກັນພີ່ນ້ອງ. ໂອ້ຍ ແນວຕັ້ງກ້ອງກໍບໍ່ມີພີ່ນ້ອງ. ມາ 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 ກິນ ກິນ ກິນ. ວ້າຍ ເຂົ້ານະ ກິນ ກິນ ກິນ. ມາເດີ ມາເດີພີ່ນ້ອງ. ປານະ ມ່ວນບໍ່ ມາມື້ນີ້ບໍ່? ແຊບໆ ພີ່ນ້ອງ ກິນກາງບັນຍາກາດເລີຍພີ່ນ້ອງ. ທັງຖືກ້ອງທັງກິນເຂົ້າພີ່ນ້ອງ ແຊບໆ. ໂອ້ຍ ພີ່ນ້ອງ ເກີດເລື່ອງທີ່ບໍ່ຄາດຄິດແລ້ວພີ່ນ້ອງ. ໂອ້ ນ້ຳຫຼາຍພີ່ນ້ອງ. ແລ້ວບັດນີ້ຊິເມືອໄດ້ຈັ່ງໃດພີ່ນ້ອງບັດນີ້? ໂອ້ ນ້ຳກໍຫຼາຍຂຶ້ນພີ່ນ້ອງ. ໂອ້ຍ ຊິເມືອແນວໃດນີ້ບັດນີ້? ໂອ້ ຕາຍ ຕາຍພີ່ນ້ອງ ກິນເຂົ້າທັນແລ້ວຊ້ຳ ຊິເມືອແນວໃດນີ້? ໂອ້ຍ ຍິ້ມ ໂອ້ຍ ວ່າຊິເອົາເຕັມມືຄອງພີ່ນ້ອງ. ນ້ຳເຕັມພັງເລີຍພີ່ນ້ອງ. ໂອ້ ໂອ້ ຄຳຄຶດຫຼາຍພີ່ນ້ອງ ມົວແຕ່ກິນເຂົ້າ. ໂອ້ ຫຼານເຕີດເພິ່ນເຫັນພີ່ນ້ອງເອີຍ ນ້ຳຫຼາຍແລ້ວ. ຕາຍ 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 ດຽວນີ້ສົງໄສຊິໄດ້ເມືອຕອນແລງພຸ້ນແຫຼະພີ່ນ້ອງ. ໂອ້ ກິນເຂົ້າບໍ່ທັນອີ່ມພີ່ນ້ອງ ອຸກຄຳຄຶດກ່ອນພີ່ນ້ອງ. ເອົາ ຈັ່ງໃດກະຢ່າພີ່ນ້ອງ ແລ້ວເຮົາກິນເຂົ້າຈັກໜ່ອຍ ເຮົາຊິຫາທາງເມືອພີ່ນ້ອງ. ມາ ຝາກຕິດຕາມນຳກັນພີ່ນ້ອງ ວ່າເຮົາຊິເມືອໄດ້ຫຼືບໍ່ພີ່ນ້ອງ. ໂອ້ ລັດບໍ່ໄດ້ແລ້ວບັດນີ້ ນ້ຳກະຂຸ່ນອີກມາ. ຕອນນີ້ເຮົາກໍກິນເຂົ້າອີ່ມແລ້ວພີ່ນ້ອງ ແຕ່ຄຳຄຶດແຮງອີ່ມຄືເກົ່າພີ່ນ້ອງ. ໂອ້ຍ ຊິພາຫຼານນີ້ລັດແລ້ວພີ່ນ້ອງ ຈັກຊິເປັນແນວໃດພີ່ນ້ອງ. ມາ ຕອນນີ້ກຳລັງຫາວິທີຊິຂ້າມໄປເບື້ອງພຸ້ນພີ່ນ້ອງ. ຕອນນີ້ນ້ຳມັນຫຼາຍພີ່ນ້ອງ. ຕອນນີ້ເຮົາຊິຍ່າງລັດຫາບ່ອນຊິລັດໄດ້ພີ່ນ້ອງ. ໂອ້ຍ ໄປເລີຍ ໄປເລີຍ ໄປແຄມເບື້ອງພຸ້ນ. ບ່ອນນີ້ເຮົາໄວ້ເຄື່ອງບາງຢ່າງພີ່ນ້ອງ ບໍ່ຫຼາຍໆ ຂ້າມບໍ່ໄດ້ພີ່ນ້ອງ. ໄປ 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 ຫາບ່ອນລັດໃໝ່ພີ່ນ້ອງ ໄປ. ໂອ້ ເກີດເລື່ອງໄມ່ຄາດຄິດພີ່ນ້ອງ. ນ້ຳເຕັມພັງຄືເກົ່າພີ່ນ້ອງ ກຳລັງມາ ຂຶ້ນຄ່ອຍອີກ. ໂອ້ຍ ຊ່ວຍ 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 ມື້ນີ້. ເຮົາຍັງເລາະເບິ່ງບ່ອນຊິຂ້າມພີ່ນ້ອງ. ເຕັມເລີຍ ເຕັມພັງເລີຍພີ່ນ້ອງ. ຫັ້ນ ຊິຂ້າມໄດ້ຫຼືບໍ່ ຂົວຕົວນັ້ນພີ່ນ້ອງ. ເຕັມເລີຍ. ເຮົາຊິລັດບ່ອນນີ້ພີ່ນ້ອງ ໄປ ບາງຢ່າບໍ່ຫຼາຍພີ່ນ້ອງ. ໂອ້ ນີ້ເຮົາຊິລັດບ່ອນນີ້ນະ ດຽວເຮົາຊິລັດກ່ອນພີ່ນ້ອງ ແລ້ວມານີ້ຈັບມືຫຼານນີ້ ໄປເລີຍພີ່ນ້ອງ ໄປ. ເຮົາຊິໄປກ່ອນພີ່ນ້ອງ. ນີ້ເຮົາກໍວິດແລ້ວນະພີ່ນ້ອງ ຍັງຫຼານທັນວິດນະ. ດຽວເຮົາຊິປະເຄື່ອງກ່ອນ. ໂອ້ ຊ່ວຍຫຼາຍພີ່ນ້ອງ ດຽວເຮົາຊິໄປເອົາເພິ່ນພີ່ນ້ອງ ໄປ. ຕອນນີ້ກໍລອດປອດໄພແລ້ວພີ່ນ້ອງ. ໂອ້ ຄິດວ່າຊິບໍ່ໄດ້ເມືອແລ້ວນະ. ນ້ຳຈົນຂຸ່ນ ຄວາມມັນຫຼາຍພີ່ນ້ອງ. ໂອ້ ໄປເມືອພີ່ນ້ອງ ເຮົາຂ້າມພັງໄດ້ແລ້ວພີ່ນ້ອງ. ໂອ້ ບ່ອນນີ້ກໍເຕັມອີກ. ໂອ້ຍ ປົດເກີບ ປົດເກີບ. ໂອ້ ເກີບຈົນຂາດພີ່ນ້ອງ ເກີບຫຼານເຮົາຈົນຂາດນີ້ນະ. ຊື້ໃໝ່ ຊື້ໃໝ່. ໄດ້ຂ້າມປອດໄພກໍດີໃຈເລີຍພີ່ນ້ອງ. ເງິນຄຳຫາໄດ້ ຊີວິດຫາບໍ່ໄດ້ເດ້ພີ່ນ້ອງ. ໄປເມືອ. ຄລິບນີ້ກໍຊິຂໍຈົບສ່ຳນີ້ພີ່ນ້ອງ ບໍ່ມີຫຍັງຫຼາຍ. ຝາກຕິດຕາມແດ່ພີ່ນ້ອງ. ນີ້ເຮົາກໍຊິເມືອແລ້ວ ເຮົາຂ້າມພັງໄດ້ແລ້ວ ເຮົາຊິເມືອ. ເປັນຈັ່ງໃດເຕີດ ຄິດວ່າບໍ່ໄດ້ເມືອບໍ່? ໄປ ຂໍຈົບຄລິບພີ່ນ້ອງ.